ຕົວຕຶງຊິໄປຫາກິນເດີນີ້ ໄປແບບວຽກເດີມຄືເກົ່າ ໄປວຽກເດີມຄືເກົ່າ ເພິ່ນວ່າ ເພິ່ນຊວນເຮົາແຫຼະໄປນຳນີ້ ເບິ່ງນີ້ ໄປເອົາປາຈາກຢູ່ໜອງໃສນີ້ ຕົວຕຶງເດ້ ນີ້ຄືອຸປະກອນໃນການຈັບປາເດີ. ມາເບິ່ງວິທີການຫາປາແບບຍຸກໃໝ່ເດີ ນີ້ ໂດຍການເອົາຈັກໂປມນະ ໂປມທັງນ້ຳມັນຊິແພງກະເພື່ອປາກເພື່ອທ້ອງສູ້ຢູ່ແລ້ວເດີ. ຕົວຕຶງ ຄົນດັງມັນຈະຢູ່ກະສັງກາງ. ຍັງຢູ່ໃນຕົມຫັ້ນແຫຼະ ຍັງຢູ່ໃນຂີ້ຕົມຫັ້ນແຫຼະ. ຈະບຽດຂີ້ຕົມມັນຂຶ້ນເທິງ ແບບນັ້ນແຫຼະ ບຽດເບິດເລີຍ ເອົາຂຶ້ນເບິດເລີຍ. ໂອ້ ບໍ່ໄດ້ດອກປາໃຫຍ່ຫັ້ນ. ໂອ້ ຕົວນັ້ນແຫຼະໃຫຍ່ຫັ້ນ. ໂອ້ ໃຫຍ່ເດີ ຕົວນັ້ນໃຫຍ່ເດີ. ມາ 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 ມາ. ໄປຊິໄດ້ກ່ອນ ເອົາ ເອົາ ມາລຸ້ນນຳກັນ ໃຜຊິໄດ້ກ່ອນບາດນີ້ ເອົາ ບ່າວຢູ່ສວນ ໃຜຊິໄດ້ກ່ອນ. ເລັ່ງມື ເລັ່ງມື ເລັ່ງມື. ຫັ້ນເດ້ ຫັ້ນເດ້ ລູກເດັກນ້ອຍກໍຍັງຈັບໄດ້ເບື້ອງນັ້ນ. ເອົາ ເອົາໄວ້ ແບບນັ້ນແຫຼະ. ມັນມຸດແລ້ວ ມັນມຸດໃສ່ຂີ້ຕົມແລ້ວ. ຖືກບໍ່? ແລ້ວມັນເຂົ້າຮູແລ້ວບໍ່ຈັກ. ຍິນແລ້ວບໍ່? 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 ໂອເຄ ໂອເຄ ມາ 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 ໂອ້ ແມ່ນແລ້ວ ມາເພາະກ່ອນຕິ ມາໃຫ້ເບິ່ງກ່ອນ ເອົາອອກມາເບິ່ງ ໄລ່ຢູ່ຫັ້ນແລ້ວ ຈົບຄລິບບາດນີ້ ທຳມະຊາດຄືເກົ່າອີກ. ມາເບິ່ງການຂັດປາ ພໍ່ແມ່ພີ່ນ້ອງ ນີ້ຜົນງານມື້ນີ້ ທີມງານພວກເຮົານີ້ ທີມງານສາມຊ່າງສາມັກຄີເດ້ນີ້ ປາຄໍໃຫຍ່ມາຮອດແລ້ວ ນີ້ ສາມຊ່າງສາມັກຄີເດ້ ທີມງານຊຸມນີ້ນີ້ ປາດຸກນາເດ້ນີ້ ພໍ່ແມ່ພີ່ນ້ອງນີ້ ແມ່ນປາດຸກພັນແລ້ວ ບໍ່ເອົາແລ້ວປາດຸກພັນຫັ້ນ ປາດຸກນານີ້ ບໍ່ໄດ້ ພວກເຮົາເຫັນປາດຸກພັນ ພວກເຮົາປ່ອຍອອກເບິດມື້ນີ້ ເອົາແຕ່ປາດຸກນາເນາະ ເອົາແຕ່ຂອງແຊບໆ ໂອ້ ໂອ້ ເວົ້າອີ່ຫຼີ ຂ້ອຍນະ ຂ້ອຍປ່ອຍອອກເບິດມື້ນີ້ ນີ້ເອົານັບແຕ່ອຽນນີ້ ສ່ຳນີ້ກໍເອົາ ຄັນອຽນນີ້ ນີ້ເນາະ ນີ້ກໍອຽນນະ ອັນບໍ່ມີໄດ້ວ່າຈະປ່ອຍນະ ແຕ່ ປ່ອຍຈັ່ງໃດຊິກິນເລີຍນີ້ ປາດຸກນານະ ຈັກໂຕນະເບິ່ງ ໜຶ່ງ ນີ້ເກີດດິປາດຸກ ປີ້ງປາ ປີ້ງປາ ພໍ່ແມ່ພີ່ນ້ອງນີ້ ນີ້ ຂອງກິນທຳມະຊາດນີ້ ມາກິນເຂົ້າປ່ານີ້ ປານີ້ ຢູ່ປ່າຢູ່ດົງຄືເກົ່ານີ້ ນີ້ເສຍໃຫຍ່ໃຈດຽວ ແຊບບໍ່ ແຊບບໍ່ ກິນເຂົ້າກັນ ມາ ມາກິນເຂົ້ານຳກັນເດີ.